ຫ້ອງນ້ຳອັນນີ້ແມ່ນຢູ່ໂຊນທ້າຍສຸດພີ້ບໍ່ອ້າຍ? ໂຊນສຸດແລ້ວ ໂຊນສຸດໝ່ອງນີ້ບໍ່? ຂຸດບໍ່ນີ້ ຄາດວ່າຊິເຫຼືອໄວ້ປະມານ 80 ຫຼືວ່າແມັດໜຶ່ງ ຈາກຮົ້ວເຂົ້າມາ ໃຕ້ພື້ນພຸ້ນແຫຼະ. ເອົາຫຍັງນະ? ເອີ ຂອງຝາກໃຫ້ອ້າຍຊ້ຽງເພິ່ນ ພີ່ນ້ອງເອີຍ. ອ້າວ ໂດຍ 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 ມາບັດມີນ້ຳໃຈ ມີແນວຝາກແນວຕ້ອນ ອັນນີ້ເນາະ. ອັນນີ້ກະເອົາງ່າຍໆ ບໍ່ຮູ້ບ່ອນຊື້ ກໍເລີຍວ່າຊິໃຫ້ອ້າຍຊ້ຽງເພິ່ນປະສານງານຕໍ່. ເຮົາກະມີຈຳນວນເງິນ 8 ລ້ານກີບ ທາງຜູ້ໃຫຍ່ໃຈດີ ບ່າວສັນຍາ ມາສົມທົບນຳອ້າຍເພິ່ນ. ເອົາ ອ້າຍ ໂດຍ ໂດຍ ເອົາ ອະນຸຍາດຫັ້ນແຫຼະ ຮັບກ່ອນເນາະ ທາງ ໂດຍ. ໂອ້ ໃກ້ຊິແລ້ວແລ້ວເນາະ ໃກ້ແລ້ວ ໃກ້ແລ້ວ ໃກ້ຊິສຳເລັດແລ້ວ. ໂອ້ຍ ເອົາ ສະບາຍດີແມ່ເດີ. ເອົ້າ ບັດເຂົ້າມານີ້ ບັດຝົນຄືບໍ່ເຫັນຕົກອັນນີ້ເນາະ. ເອີ ຖະໜົນຫົນທາງກໍຄືວ່າປຽກ ບັດຢູ່ແຖວທາງບ້ານອອກມາກິນ ບັດມີແຕ່ທາງ ມີແຕ່ຂີ້ຕົມກິນນີ້. ເອົາເນາະ ພີ່ນ້ອງເນາະ ຕັດພາບເປີດກ້ອງມາຕໍ່ກັນຢູ່ບ້ານເຮົາເດີ ບາດນີ້ພີ່ນ້ອງເນາະ. ມາພີ້ແຫຼະພີ່ນ້ອງເນາະ ເຂດທາງໄອ້ອາດ ແຕ່ວ່າມື້ນີ້ກະມີເລື່ອງລາວກະພູດຄຸຍ ແຈ້ງພີ່ແຈ້ງນ້ອງນຳກັນກະຫຼາຍເລື່ອງຫຼາຍລາວຢູ່ ມື້ນີ້ກະພີ່ນ້ອງເນາະ ທີ່ຈະໄດ້ຮັບໄດ້ຮູ້ນຳກັນເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ມາຮອດຈອດເຖິງກະຊ່ວງ 9 ໂມງ ຈະເຂົ້າ 10 ໂມງແລ້ວເນາະ ພີ່ນ້ອງເນາະ. ພໍດີທາງບ່າວສັນຍາ ເພິ່ນເດີນທາງມາແຕ່ເມືອງຊົນ ຈະມີພູດຄຸຍເລື່ອງໃນການຕໍ່ເຕີມ ສຳລັບທາງຫ້ອງຄົວ ຫຼືວ່າຫ້ອງນ້ຳນີ້ເນາະ ມີງົບສົມທົບພີ່ນ້ອງເນາະ. ດຽວລໍເບິ່ງຕົວຈິງນຳກັນວ່າເພິ່ນຊິມາຮອດຈັກໂມງເນາະ ຕາມທີ່ນັດໝາຍກັນເນາະ. ແລ້ວກະພູດຄຸຍກັບທາງບໍ່ຕຽງນຳແດ່ ມື້ຄືນນີ້ກະພີ່ນ້ອງເນາະ ວ່າຊິເຮັດຫ້ອງນ້ຳໃຫ້ລາວກ່ອນເນາະ ເພາະວ່າທາງໝູ່ແຊງກໍມີງົບຢູ່ 5,000 ບາດ ງົບທາງເອື້ອຍເຢັນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຊິໃຫ້ທາງບໍ່ຕຽງອອກແບບກ່ອນ ແລ້ວເຮົາຈັ່ງຕາມທີຫຼັງເນາະ ອັນໃດຂາດກໍຈັ່ງຊື້ມາສົມທົບຊ່ອຍກັນ ຫຼືວ່າຄ່າຊ່າງ ຫຼືວ່າຈັ່ງໃດກໍຈັ່ງວ່າ ຈັ່ງຄຸຍນຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ສຽງລົດໄຖໄຮ່ໄຖນາແຫຼະພີ່ນ້ອງເນາະ ໄຖຫຸດໄຮ່ຫຸດນາ. ຈັກໜ້ອຍກະກັບມາອີກລອບໜ້ານີ້ ດຳແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ແລ້ວກະດຽວຖ້າເບິ່ງສຸຂະພາບກ່ອນ ຮ່າງກາຍທາງແມ່ບົວຄຳເນາະ ຫຼືວ່າທາງເອື້ອຍລາວນີ້ແຫຼະພີ່ນ້ອງເອີຍ ໄປຕວດສຸຂະພາບມາເປັນຈັ່ງໃດເນາະ ສຸຂະພາບຮ່າງກາຍ ຫຼັງຈາກມອບເປັນເງິນຈຳນວນ 2 ລ້ານເນາະ ທາງແມ່ໃຈດີຢູ່ທາງຕ່າງປະເທດເພິ່ນໃຫ້ໄປຕວດສຸຂະພາບຮ່າງກາຍ ເບິ່ງນຳກັນວ່າເປັນຈັ່ງໃດພີ່ນ້ອງເນາະ. ເອົາ ໝົດລະ ໂອ້ ກຳລັງເຮັດວຽກເຮັດງານແຕ່ເຊົ້າອັນນີ້ເນາະ. ໂອ້ ໂລ່ງແທ້ບັດນີ້ເນາະ ໂລ່ງເບິ່ງຄືສະອາດຫູສະອາດຕາໄປແນວໜຶ່ງບາດນີ້ເນາະ. ມັນເປັນສີໂລ່ງໆ ກໍໄຄເດ້ເນາະ. ໂດຍ ວ່າມັນມືດເນາະ. ເອີ ມັນມືດເດ້ ເຄື່ອງຂອງມັນຍັງບໍ່ເປັນລະບຽບຮຽບຮ້ອຍເນາະ. ໂດຍ ບັດນີ້ເປັນໄມ້ເປັນຕອກກໍຈັດແຈງໄວ້ນັ້ນ ຄັກຢູ່ບາດນີ້. ເອົາ ໃກ້ແລ້ວນີ້ກໍເນາະ ບໍ່ຫຼົນ. ໃສ່ບໍ່ ມັນເປັນຫຼຸມຢູ່ແລ້ວ. ອ້າວ ສະບາຍດີ. ໂດຍ ເອົາໃຫ້ເດີ ເດີ ບໍ່ສຽງເນາະ ຮອດມາເຖິງແລ້ວເນາະ. ສະບາຍດີ ຢູ່ດີມີແຮງ. ເປັນຈັ່ງໃດທາງພຸ້ນ ທາງໄປທາງມາເນາະ? ຄືເກົ່າຫັ້ນແຫຼະ. ຝົນຕົກຝົນລິນບໍ່? ຝົນຟ້າຝົນຕົກຊຸມື້ ບໍ່ໄດ້ຢຸດບໍ່ໄດ້ຢ່ອນ. ໜ້າຝົນເລີຍເນາະ. ໄປທາງເຊໂປນກະ ໜ້າຝົນກໍຈະຕົກແລ້ວ. ຕົກແທ້ຕົກວ່າ. ບໍ່ແມ່ນຕອນທ່ຽງກໍຕອນເຊົ້າ ແລ້ວກໍຕອນແລງ. ໄປເອົາແນວມາໃຫ້ເບິ່ງກ່ອນເດີ. ເອົາເນາະ ພໍດີແລ້ວ ດຽວຖາມເບິ່ງ ຄືວ່າໄປຕວດມາແລ້ວບໍ່? ໂອ້ ນຳບໍ່ມີນ້ຳເລີຍນີ້ເນາະ ເນາະ. ເອົາເນາະ ທາງອາດ ຄືວ່າໄປນັ່ງຢູ່ຖຽງພຸ້ນກິນນີ້ ໄປຫຍັງນະ? ໄປຫຼິ້ນນຳເພິ່ນ. ອໍ ນຶກວ່າຊິໄຖໄຮ່ນາ. ເອົາ ເດີ ໄປຢູ່ ເຂົ້າມາພີ້ ທາງຄືແຫ້ງເນາະ. ຝົນຕົກຫຼາຍມື້ ເຂົ້າມາທາງບ້ານກິນປຽກໄດ໋. ຝົນຕົກບໍ່? ຕົກແຮງຢູ່ບ້ານ. ທາງພີ້ບໍ່ຕົກຫຼາຍມື້ແລ້ວ. ໂອ້ ໃກ້ໆກັນໜຶ່ງກັນເນາະ. ຝົນບໍ່ທົ່ວຟ້ານະ ບໍ່ ໂອ້ຍ ສັດ ໂອ້ ເນາະ ມ້າງອອກແລ້ວບັດນີ້ເນາະ ໂລ່ງໂຈ່ງໂປ່ງເລີຍບັດນີ້. ໂດຍ ຄັກແລ້ວນີ້ເນາະ ເປັນລະບຽບຮຽບຮ້ອຍແລ້ວບັດນີ້ເນາະ ສົ່ງສັງກະສີກໍຍັດເຂົ້ານີ້. ໂດຍ ເອົາເນາະ ນັ່ງກ່ອນສັກຈັກໜ້ອຍ. ທາງບ່າວສັນຍາເພິ່ນຊິມາມື້ນີ້ ແຕ່ວ່າບໍ່ຮູ້ຊິຮອດຈັກໂມງ. ສຽງໄວ້ບໍ່? ແມ່ນ ເພາະວ່າເພິ່ນໂທຫາເຮົາຕັ້ງແຕ່ຢູ່ເມືອງເຊໂປນພຸ້ນລະ ເພາະວ່າເຮົາຊິເດີນທາງມາມື້ຄືນນີ້ນະ ມື້ນີ້ກໍຮອດເດ້ ໃຫ້ນັດໃຫ້ເພິ່ນມາມື້ນີ້ເລີຍ. ໂອ້ ໃສຫັ້ນເນາະ ໄປຮຽນນະ ເປັນຈັ່ງໃດເນາະ? ໄປຮຽນໄປແພດມາເນາະ ຮຽນແພດ ໄດ້ຈົບຫຍັງແດ່? ສະບາຍດີເດ້ ມາຮອດມາເຖິງບໍ່ສຽງກໍໄດ້. ແຕ່ຈັກມື້ແລ້ວໄປກວດມາ? ແຕ່ມື້ວ່າສຽງເຂົ້າມາມື້ວັນພະຫັດ ແລ້ວກໍຕອນບ່າຍແລ້ວກໍໄປ. ໄປກວດແຕ່ມື້ນັ້ນເລີຍເນາະ? ໂດຍ ຕອນບ່າຍແລ້ວກໍໄປນີ້ ເພິ່ນກວດມາ. ເປັນອັນຄລີນິກລາວຫວຽດເຮົານີ້ບໍ່? ໂດຍ ອັນນີ້ກວດມາກໍຈັກເປັນແນວໃດລະ. ເຮົາເບິ່ງຄືເກົ່າແລ້ວ ເຮົາຕ້ອງຖາມເຈົ້າແລ້ວວ່າທາງແພດເພິ່ນວ່າບອກວ່າກ່ຽວກັບຫຍັງ? ຫາກວ່າເພິ່ນວ່າກວດບໍ່ມີໃດ ເບົາຫວານກໍວ່າບໍ່ມີວ່າຊັ້ນ ມີນະ. ຫຍຸ້ງແຕ່ນີ້ນີ້ ອັນນີ້ໃບເນາະ ເອກະສານ. ຈະໄດ້ໃຊ້ລະໃບຕົວພຸ້ນ ຊິໃຫ້ເບິ່ງນີ້ແຫຼະ ຊື່ໆນີ້ແຫຼະ. ແມ່ນຫຍັງອັນນີ້ນະ? ອັນພວກ ອັນນັ້ນທີ່ແມ່ນພວກ ພາບຫຍັງອັນນີ້ນະ? ພາບທຸງບີນີ້ ຕົວນີ້ ເພາະວ່າເຄີຍກວດຕັ້ງແຕ່ກີ້ ແຕ່ມັນເປັນແຕ່ກີ້ເດ້ ແຕ່ຕອນນັ້ນນະ ຢູ່ວຽງເດ້ ມັນເປັນແລ້ວກໍແບບນີ້ແຫຼະ. ບັດນີ້ເພິ່ນຫາກວ່າມັນດີເບິດໄດ໋ວ່າຊັ້ນ ອັນນີ້ທຸງບີ ອັນນີ້ຊາແມ່ໄປກວດແຕ່ກີ້ ອັນນີ້ມັນກໍອອກມາຄືກັນ ແຕ່ກີ້ມັນຊິເປັນຂາວໆອອກມານີ້ ເພິ່ນວ່າມັນບໍ່ດີ ອັນນີ້ເພິ່ນວ່າມັນດີໄດ໋. ບັດນີ້ພວກເລືອດພວກຫຍັງກໍເພິ່ນຫາກວ່າມັນດີ ແລ້ວບັດນີ້ຫັ້ນເບົາຫວານກໍວ່າບໍ່ມີ ເພິ່ນເວົ້າວ່າ ເພິ່ນເຕືອນຕອນເຂົ້າໄປທີແລກ ເພິ່ນເວົ້າວ່າ ຄັນຖ້າວ່າແມ່ຫັ້ນບໍ່ມີເບົາຫວານນີ້ແມ່ນຊ່ອຍບໍ່ໄດ້ ເພິ່ນເຕືອນໄວ້ນະ. ຕອນຊິກວດ ບອກວ່າກວດທຸກໂລກໃຫ້ເດີວ່າຊັ້ນ ບອກວ່າ. ບັດນີ້ເພິ່ນກໍມີກວດຄວາມດັນ ແລ້ວກໍມີກວດອັນນັ້ນ ມີອັນກວດສຸຂະພາບ ແລ້ວກໍມີກວດເລືອດ ມີເຈາະເລືອດມື້ນັ້ນ. ແລ້ວບັດຜົນກວດອອກມາ ເພິ່ນກໍເວົ້າໃຫ້ຟັງວ່າ ເບົາຫວານບໍ່ມີ ບໍ່ມີ ແລ້ວເພິ່ນເວົ້າ ຄັນຖ້າວ່າມັນບໍ່ມີຄືແນວນີ້ແຫຼະ ແລ້ວບັດນີ້ເພິ່ນກໍວ່າຊິຊ່ອຍນຳ ເພິ່ນໃຫ້ເອົາຢາຕົວນີ້ມາກິນນີ້ເດ້. ກິນຢາບຳລຸງບໍ່? ໂດຍ ນີ້ເພິ່ນໃຫ້ເອົາຢາຕົວນີ້ມາກິນນີ້ ຫາກເພິ່ນບໍ່ໄດ້ບອກວ່າຢາຫຍັງ ກໍເພິ່ນບໍ່ໄດ້ບອກ ມີແຕ່ເພິ່ນເວົ້າວ່າ ຄັນວ່າຕາບໍ່ເຫັນຮຸ່ງແບບນີ້ແຫຼະ ເພິ່ນເວົ້າວ່າ ເອົາຢາຕົວນີ້ໄປກິນແລ້ວ ແລ້ວຄັນວ່າມັນຍັງບໍ່ຫາຍ ມັນຍັງບໍ່ໄຄຂຶ້ນ ເພິ່ນວ່າ ແລ້ວກໍຖືວ່າໃຫ້ໄປຫາພາຍຕາ. ນີ້ເພິ່ນໃຫ້ມາກິນລອງເບິ່ງ ແຕ່ວ່າອັນເພິ່ນເວົ້າ ແຕ່ວ່າກ່ຽວກັບສຸຂະພາບນັ້ນບໍ່ໄດ້ມີຫຍັງບໍ່? ບັດນີ້ສຸຂະພາບຫັ້ນ ເພິ່ນເວົ້າວ່າຕັບອ່ອນເພຍ ຕັບອ່ອນເພຍ ແລ້ວກໍ ເມື່ອຍເນາະ ມີນ້ຳຕານໃນເລືອດ ເພິ່ນເວົ້າແນວນີ້ ຕົວກວດສຸຂະພາບຫັ້ນ. ບັດຕົວພາຍຕານີ້ ເພິ່ນເວົ້າມັນກ່ຽວກັບເບົາຫວານ ແລ້ວມັນບໍ່ມີເບົາຫວານ ແລ້ວເພິ່ນເວົ້າ ຄັນມັນຍັງບໍ່ຫາຍກັບພາຍຕານີ້ ແມ່ນວ່າໃຫ້ໄປຫາພາຍຕາຕ່າງຫາກ. ເອົາຊະເນາະ ສະແດງວ່າ ບາດນີ້ກໍພາຍຕານີ້ມັນກະເວົ້າກໍຂໍອະນຸຍາດເນາະ ກໍມັນບໍ່ດີ ບາດນີ້ ຕ້ອງໄປຄລີນິກກ່ຽວກັບສາຍຕາບາດນີ້ເນາະ. ແລ້ວກໍພາຍປວດ ປວດຫົວ ປວດໄມເກຣນນີ້ມັນບໍ່ເຊົາ. ມື້ຄືນນີ້ປວດແຮງຈົນໄດ້ກິນຢາອັນໄມເກຣນແຕ່ເກົ່ານີ້ ເອົາມາກິນຈະຕ້ອງປວດແຮງ. ຕົວທີ່ຊື້ຕ່າງຫາກມັນກໍຄືວ່າ ກວດເບິດເທົ່າໃດນະ? ກວດເບິດຫັ້ນ 800,000 ອັນນັ້ນ 883,000. ແລ້ວບັດນີ້ກໍກັບອັນຄ່າຢາຫັ້ນ 410,000 ລວມເບິດຫັ້ນເປັນ 1,300,000 ນະ ຂາດ 7,000 ກໍຕົກເປັນ 1,300,000 ພໍດີ. ແລ້ວເງິນຍັງເຫຼືອຢູ່ ໄລ່ເຫຼືອ 700,000 ຊະ ຂາດຢູ່ 7,000 ກໍເຫຼືອ 700,000 ເນາະ ເງິນ 2 ລ້ານບ່າວຊຽງທີ່ໃຫ້ມາ ແລ້ວກໍຍັງເກັບໄວ້ຢູ່ ຍັງໄຄຢູ່ ຍັງວ່າຢ້ານບໍ່ພໍເນາະ ມັນຍັງເຫຼືອໃນການຈາກເຮົາມາກວດຢູ່ ກໍໄຄຢູ່ຊະ. ໂດຍ ກໍບໍ່ທັນໄດ້ຈ່າຍດອກ ເງິນທີ່ 700,000 ຫັ້ນ ຍັງເກັບໄວ້ຢູ່ ໄວ້ໃຫ້ເວົ້າໃຫ້ບ່າວຊຽງຟັງ ແລະເກັບເອົາໄວ້ເບິ່ງເຮົາເອງຫັ້ນແຫຼະເນາະ. ໂດຍ ມັນເຫຼືອກັນ ແລ້ວກໍຄັນວ່າມື້ນັ້ນກໍແບບວ່າບັດນີ້ກໍຫຼາຍຄົນເພິ່ນເວົ້າວ່າໃຫ້ໄປກວດພາຍເລືອດອີກກ່ອນ ແລ້ວເພິ່ນເວົ້າວ່າຢ້ານມັນເປັນແບບພາຍບໍ່ໄດ້ພັກຜ່ອນເລີຍ ຕາມເລືອດຕາມຢາງເພິ່ນເວົ້າມາ. ໝູ່ເພິ່ນມີແມ່ເຖົ້າແຕງ ລາວກໍເປັນຄືກັນ ແລ້ວກໍໄປຫາຄືກັນ ລາວໝໍຕົງໝໍຕາ ກໍມາກິນຢາ ຢູກກິນຢາ ກໍບໍ່ໄດ້ປະໝາດ ກໍບໍ່ເຊົາ ລາວວ່າ ມີແຕ່ໃຫ້ອັນລູກຫັ້ນໄປຫາຝ່າຍພວກອັນນັ້ນ ພວກວິຕາມິນ ພວກທີ່ອັນບຳລຸງສາຍຕົງສາຍຕາ ສັກຢູກສັກຢາ ລາວວ່າ ແລ້ວລາວ ໄປ ຕ້ອງໄປທາງພາກນັ້ນບັດນີ້ເນາະ. ໂດຍ ເພາະວ່າມັນເປັນກ່ຽວກັບປວດຫົວກັບອັນນີ້ເດ້ ພວກໄມເກຣນເນາະ. ແມ່ນ ພວກໄມເກຣນ ມາແນວນີ້. ເອົາ ສະແດງເນາະ ໄປ ດີແລ້ວ ໄປກວດມາເບິ່ງເນາະ ຄັນວ່າເປັນຫັ້ນເປັນນີ້ ເຮົາກໍຊິໄດ້ຮັບຮູ້. ບັດນີ້ ດີແລ້ວບັດນີ້ ດ້ານເງິນຄຳຫັ້ນ ແລ້ວກໍເຫຼືອຢູ່ 700,000 ບໍ່ຊຽງເອີຍ ແລ້ວກໍວ່າແນວໃດ ກໍເອົາໄວ້ນຳເຈົ້າຫັ້ນແຫຼະ ເອົາໄວ້ໃຊ້ສ່ວນໂຕຊຸມເຈົ້າຫັ້ນແຫຼະ ເພາະວ່າເພິ່ນມອບໃຫ້ແດ່ເດ້ ເອົາໄວ້ເຖິງເທື່ອເປັນຫັ້ນເປັນນີ້ມາ ເອົາໄວ້ຈຳເປັນຄືເກົ່າຫັ້ນແຫຼະ. ໂດຍ ຊື້ຢາ ຊື້ແນວຢູ່ແນວກິນ ຊື້ຢາຊື້ຫຍັງໄປຫັ້ນແຫຼະເນາະ. ໂດຍ ກໍຊິໄດ້ໄປພວກພາຍາພຸ້ນແຫຼະ. ວ່າແລ້ວກໍໄດ້ ຄັນວ່າອັນບໍ່ມີຫຍັງເຮັດຕື່ມຫັ້ນນະ ແມ່ກໍຍັງເກັບໄວ້ຢູ່. ເກັບໄວ້ຫັ້ນແຫຼະ ມັນແລ້ວແຕ່ຊຸມເຈົ້າຫັ້ນນະ ໄວ້ໂລດ ຊື້ແນວຢູ່ແນວກິນ ຫຼືວ່າຊື້ເພື່ອເຈັບໄຂ້ໄດ້ປ່ວຍເນາະ ເຮົາກໍບໍ່ຮູ້. ເອົາໄວ້ຫັ້ນແຫຼະ ໄວ້ສຳລອງ. ທາງອ້າຍອາດເດ້ ສະໄປກວດມາແລ້ວບໍ່? ຜູ້ຂ້າບໍ່ໄດ້ເປັນຫຍັງເດ້. ໂອ້ ໄຄຢູ່ຊັ້ນເນາະ. ມີແຕ່ສັ່ນຢ່າງດຽວແລ້ວບັດນີ້. ມີແຕ່ສັ່ນຢ່າງດຽວ ເນາະ. ເວົ້າເລື່ອງກວດນີ້ ເລັງໃຫ້ກວດເບິດໂລດໄດ໋. ສາຍກວດເນາະ. ສາຍກວດເຂົ້າມາແລ້ວມັນກໍຢາກກວດຕະຫຼອດຢູ່. ມີແຕ່ສັ່ນນີ້ແຫຼະຜູ້ຂ້າ. ເນາະ ກໍຍັງ ອັນໜຶ່ງກໍຍັງກິນຢາເລື້ອຍໆຢູ່ເນາະ ທາງອ້າຍ. ໂດຍ ເບິດກ່ອງໜຶ່ງ. ກໍຍັງມາເພີ່ມອີກແລ້ວ ຫຼືວ່າຢາກະ ເພິ່ນວ່າເພິ່ນສັ່ງໃຫ້ແລ້ວ ແຕ່ຢາມັນຂາດຕະຫຼາດຢູ່ຊ່ວງນີ້ວ່າ. ອໍ ນີ້ແຫຼະເນາະ ທາງເອື້ອຍເພິ່ນອີກ ທີ່ເພິ່ນເຄີຍສົ່ງມາ ເພິ່ນກໍສົ່ງມາໃຫ້ເລື້ອຍໆຢູ່ເນາະ ມັນເບິດເຮົາກໍກິນບຳລຸງຕໍ່. ຄັນວ່າມີຫຍັງເພິ່ນບອກໃຫ້ແຊັດຫາເພິ່ນໂດຍຕົງເລີຍກໍໄດ້ ເພິ່ນບອກບໍ່ຕ້ອງເກງໃຈເພິ່ນ ເພາະວ່າມີລາຍເພິ່ນຢູ່ ເພິ່ນ ໄປແມ່ ຊິມານອນໃກ້ເພິ່ນແທ້ເດ. ລາວກໍມັກອົບອຸ່ນບໍ່ເນາະ ນີ້ໄດ້ຊະ. ເຈມີ ເຈມີ ເຈມີ. ນອນແມ່ ນອນເບິ່ງ ນອນລົງ. ເນາະ ຕັ້ງແຕ່ເຊົ້ານີ້ມີໃຜແດ່ແລ້ວເຂົ້າມາຫາອ້າຍ? ບໍ່ມີໃຜໄດ້ ບໍ່ສຽງ ບໍ່ສຽງເປັນຄົນແລກເລີຍ. ນີ້ກໍສາຍໄດ້ເດ້ ນີ້ກໍເນາະ 10 ໂມງເດ້ 10 ໂມງປາຍເດ້. ລອງເບິ່ງແລ້ວ ທາງບ່າວສັນຍາລາວວ່າຊິມາ ແຕ່ຮອດໃສແລ້ວ ຂີ່ລົດຈັກມາບໍ່ຈັກ. ຂີ່ລົດຈັກຫັ້ນແຫຼະ. ຖ່າຍຈັກໜ້ອຍຊັ້ນນະ ຢູ່ເມືອງຊົນພຸ້ນແຫຼະ. ໄກຊະ. ມາຮອດປາກຊ່ອງກໍຍັງເຊົາງາບເຊົາເງີຍ. ເພິ່ນນັດກັບບ່າວສຽງບໍ່? ແມ່ນ ມື້ນີ້ແຫຼະ ເຮົານີ້ແຫຼະນັດກັບລາວ ກັບລາວກໍຢາກນັດແດ່ແລ້ວ ມັນຫຶງແລ້ວລາວວ່າ ວ່າກ່ຽວກັບໃນການຊິເຮັດວຽກຕໍ່ເຕີມນີ້ແຫຼະ. ທາງບໍ່ຕຽງເຂົ້າມາຢູ່ຫຼືວ່າມື້ວານນີ້ອ້າຍ? ມື້ວານບໍ່ໄດ້ເຂົ້າ ເຂົ້າມື້ຊືນ. ເຂົ້າແຕ່ມື້ຊືນນີ້ບໍ່? ໂດຍ. ເຮົາກໍພູດຄຸຍກັບບໍ່ຕຽງຢູ່ມື້ຄືນນີ້ ກໍເພາະວ່າທາງບໍ່ຕຽງກໍມີງົບເທົ່າໃດລະ ໝື່ນເທົ່າໃດ? ລວມທັງສະບຸນບໍ່? 13,000. 13,000 ເດ້ເນາະ. ໂດຍ. ກໍຊິໄດ້ພໍໄດ້ເຮັດຫ້ອງນ້ຳຫັ້ນແຫຼະກ່ອນເນາະ ສຳຄັນທີ່ສຸດຫັ້ນແຫຼະ. ຕອນນີ້ກໍຍັງເຂົ້າພຸ້ນຢູ່ບໍ່ ແລ່ນເຂົ້າປ່າພຸ້ນຢູ່ບໍ່? ໂດຍ. ລະວັງເດ້ ເຈົ້າຂອງເພິ່ນເຈາະເພິ່ນຮ້າຍເດ້. ມັນກະທຸນຍິງກົ້ນເອົາພໍແຮງ. ໂອ້ຍ ບໍ່ແນ່ເດ້ເນາະ ຍ່າງໄກເມື່ອຍຍັງບໍ່ພໍແຮງ ໄປເຈີເຈົ້າຂອງນາເພິ່ນໃສ່ນຳແຮງແລ້ວ. ບໍ່ໄດ້ເດ້ ບໍ່ໃຫ້ເຂົ້າໄດ້ ວ່າຍ່າງກັບຄືນມາເຫ່ຍກາງທາງ. ກັບມາອີກແລ້ວ. ມັນຊິຍ້ອຍ ໄດ້ຂ້ອຍຍ່າງບຽດມັນຖຽງຈະໄດ້ ມັນໄປຖຽງຍ້ອຍໆ ຖຽງຈັກ. ຊິແລ່ນໂຄ້ງໄປທາງໃດແລ້ວເນາະ. ຄັນວ່າກາງຄືນນີ້ປວດ. ຄັນໄດ້ໄປແລ້ວກໍຊິຂໍກ່ອນແຫຼະ ຈັ່ງໃດກໍຢ່າ ຂໍກ່ອນທ່ຽວນີ້ ທ່ຽວໜ້າຈັ່ງຄ່ອຍວ່າກັນໃໝ່. ຫົວໝູກຊິກົກກຸງເດ້ເນາະ. ນັ້ນແຫຼະ ເອົາສິ່ງສຳຄັນກໍຄືຫ້ອງນ້ຳຫັ້ນແຫຼະກ່ອນຕອນນີ້ເນາະ. ເວົ້າກັບ ພູດຄຸຍກັບບໍ່ຕຽງແດ່ ມື້ຄືນນີ້ກໍພີ່ນ້ອງພົບເຈີກັນ ລາວກໍຫາກໍມາແຕ່ໃຕ້ ບໍ່ຊຽງກໍລົງມາແລ້ວ ພູດຄຸຍກັບວ່າຊິຕົວນີ້ແຫຼະ ອຸປະກອນຕົວໃດຊຸນຂາດກໍແມ່ນຊິຊື້ມາມອບໃຫ້ທາງຊ່າງເພິ່ນອັນນີ້. ເອົາ ຍ່າງມາເບິ່ງນອກພີ້ກ່ອນຊະ ເບິ່ງກ່ອນ. ພາຍຸມັນບໍ່ໄດ້ແດດພໍປານໃດເນາະ. ຊິເຮັດເກົ້າຕົ້ນເບິດບໍ່ ຫຼືວ່າຊິເຮັດຫົກເນາະ ຫຼືວ່າຊິເຮັດຈັ່ງໃດພີ່ນ້ອງ ຈັກນຳເພິ່ນ. ດຽວເຮົາເບິ່ງນຳກັນອີກເທື່ອໜຶ່ງເນາະ. ແຕ່ວ່າເຮັດຫ້ອງນ້ຳອັນນີ້ແມ່ນຢູ່ໂຊນທ້າຍສຸດພີ້ບໍ່ອ້າຍ? ໂຊນສຸດໄດ້ບໍ່? ໂຊນສຸດໝ່ອງນີ້ບໍ່? ຂຸດບໍ່ນີ້ ຄາວ່າຊິເຫຼືອໄວ້ປະມານ 80 ຫຼືວ່າແມັດໜຶ່ງ ຈາກຮົ້ວເຂົ້າມາ. ອັນໄລຍະແມ່ນບໍ່? ແລ້ວກໍຂຸດບໍ່ ເອົາແມັດໜຶ່ງຊະ ຫ່າງໄວ້ແມັດໜຶ່ງເນາະ. ຫ່າງໄວ້ແມັດໜຶ່ງ ຫ່າງຮົ້ວໄວ້ແມັດໜຶ່ງ. ຂຸດໄປຈັ່ງຊີ້ເນາະ ສອງບໍ່ ທາງນີ້ແມັດໜຶ່ງ ທາງນີ້ແມັດໜຶ່ງ. ໂດຍ ບໍ່ໜຶ່ງ ຫຼືວ່າສອງບໍ່ ກໍຈະຈັ່ງວ່າກັນ ເບິ່ງຕົວຈິງກັນກ່ອນເນາະ. ໂດຍ ວ່າຊິອັນເອົາຈັກທໍ່ ແຕ່ວ່າຕອນນີ້ເຮົາກໍຢາກເຮັດຫ້ອງນ້ຳມາໄດ້ໃຫ້ລາວກ່ອນ ເພາະວ່າງົບກໍນຳບໍ່ຕຽງກໍມີຢູ່ ແລ້ວກໍທັງສະບຸນ ແລ້ວກໍນຳບໍ່ຊຽງນຳ ພີ່ນ້ອງເອີຍເນາະ. ໃຜ? ແມ່ນບໍ່? ແມ່ນບໍ່? ແມ່ນ. ເອົາ ມາແລ້ວພີ່ນ້ອງເອີຍ ເດລະຊະເນາະ ເພາະວ່າທັງເອົາສັນຍາລາວກໍມີງົບສົມທົບ ແຕ່ວ່າເພິ່ນວ່າເພິ່ນຊິມອບເງິນໃຫ້ບໍ່ຊຽງ ດຳເນີນການສັ່ງບໍ່ ຫຼືວ່າແນວໃດນີ້ແຫຼະພີ່ນ້ອງ. ມາເດີ ມາເດີ ກໍຮອດເນາະ. ກິນແລ້ວເຂົ້າເນາະອ້າຍເນາະ? ກິນແລ້ວ. ເພາະສະນັ້ນດຽວຈັກໜ່ອຍເຮົາເອົາກັບເຂົ້າມາໃຫ້ ຫ້ອງນ້ຳເນາະ ຕໍ່ມາພີ້ລະ ຕໍ່ມານີ້ກໍຫ້ອງຄົວ ຫ້ອງຄົວຝັ່ງນີ້ເດ້ຊະ ຈັກບໍ່? ປ່ອຍໂລ່ງບໍ່? ປ່ອຍໂລ່ງເລີຍ. ຄັນເພິ່ນຂໍເກີຍກໍຂໍມາຫັ້ນ. ເຮົາຊິຕັ້ງເສົາຈັກຕົ້ນເດ້ຊະນີ້ເນາະ? ຫົກບໍ່? ຫົກເສົາບໍ່ ຫຼືວ່າຈັ່ງໃດ? ເບິ່ງນຳກັນອີກເທື່ອໜຶ່ງ. ໂອເຄເນາະ ໄປເນາະ. ໄປຢູ່ ຍັງວ່າຝົນບໍ່ຕົກນ້ອຍເນາະ. ໂດຍ ມັນຍັງອັນນີ້ຢູ່ ທຳມະດາຢູ່. ໄປ ມາໂຮມພີ້ກ່ອນກໍໄດ້ຊະ ດຽວທາງບ່າວນະເພິ່ນກໍມາ. ດຽວທັກທາຍນຳກັນເລີຍພີ່ນ້ອງ ອີກຄັ້ງແລກເນາະ ມາແຕ່ເມືອງຊົນພຸ້ນເລີຍນີ້ເນາະ. ໂອ້ ໂດຍໆ ເອົາເນາະ ຢູ່ດີມີແຮງ. ໂດຍໆ ສະບາຍດີ. ເອົາ ສະບາຍດີ ເອົາເນາະ ສະບາຍດີ ສະບາຍດີ ບ່າວສັນຍາ. ໂດຍໆ ໂດຍ ໄດ້ພື້ນໝົດລະ. ເອົາ ຫຍັງນະ? ເອີ ຂອງຝາກອ້າຍຊຽງເພິ່ນ ພີ່ນ້ອງເອີຍ. ເອົາ ໂດຍ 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 ມາບັດມີນ້ຳໃຈ ມີແນວຝາກແນວຕ້ອນ ອັນນີ້ເນາະ. ອັນນີ້ກໍຝາກໃຫ້ອ້າຍກັບເອື້ອຍເພິ່ນ. ຂອບໃຈເດີ ເອົາເນາະ ໂດຍ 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 ຂອບໃຈ. ສະບາຍດີຕາມຫຼັງເນາະ ມາຕາມຫຼັງ. ເອົາ ສະບາຍດີ ສະບາຍດີ ສະບາຍດີ. ເອື້ອຍກໍລົງມາຕາມຫຼັງ ກໍສະບາຍດີຕາມຫຼັງ. ແມ່ນນັ້ນແຫຼະເນາະ. ເອົາເນາະ ຂອບໃຈຫຼາຍໆ ຂອງຝາກຂອງຕ້ອນ. ອັນ ພີ້ເປັນຫຍັງ ຫຍັບອອກມາພີ້ກໍໄດ້ ເປັນຫຍັງ ຢ້ານວ່າມັນບໍ່ອັນນີ້. ເອົາມາ ໄອ້ອາດມານະ ມາພີ້ກໍໄດ້. ເອີ ເອື້ອຍຫຍັບມາພີ້ກໍໄດ້ ຢ້ານວ່າອັນນີ້ນັ່ງນຳກັນນັ້ນແຫຼະ. ຫາກະຮອດເນາະ. ໂດຍ ໂດຍ. ອັນອອກມາແຕ່ພຸ້ນຈັກໂມງເກາະ? ອອກມາແຕ່ພຸ້ນອັນ 7 ໂມງປາຍໆ ນັ້ນແຫຼະ ຊິເຂົ້າ 8 ໂມງແຫຼະ ຮອດເມືອງຊົນພໍດີ 8 ໂມງ. ປ້າ ອັນບ້ານຢູ່ນະ ບ້ານຫຍັງນີ້ນະ? ບ້ານເຈົ້າຢູ່ ບ້ານຢູ່ບ້ານດົງນາງາມ. ດົງນາງາມ. ແມ່ນ. ເລີຍຕາແຫຼວໄປອີກບໍ່? ໂອ້ ກັບຕາແຫຼວໄກເຕີບ. ໂອ້ ໄກ ເພາະວ່າກັບຕາແຫຼວກະປະມານວ່າ 27 28 ພຸ້ນແຫຼະເນາະ ອ້າຍເນາະ. ຢາກວ່າ 30 ພຸ້ນແຫຼະ 30 ພຸ້ນແຫຼະ. ມັນ ຄັນໄປທາງຕະກູນໃກ້ແດ່ໜ້ອຍໜຶ່ງ ລັດທາງນີ້ເນາະ. ເນາະ ເພາະວ່າອັນທາງອ້າຍນີ້ກະເປັນຄົນເມືອງຊົນຄືກັນເນາະ. ໂດຍ ເນາະ. ໂດຍ. ຄົນເມືອງຊົນຄືກັນອ້າຍ ກະແຕ່ວ່າມາຮູ້ກັນຫວ່າງໃດໄດ້ວ່າເມືອງຊົນອ້າຍເອີຍ. ເພາະວ່າແຕ່ກີ້ຄິດວ່າລາວຢູ່ອັນເຊໂນນີ້ ບັດຮູ້ທີ່ໄປທີ່ມາ ແລ້ວກະຄົນເມືອງຊົນ ຄົນເມືອງດຽວກັນ. ຄົນເມືອງດຽວກັນເນາະ. ໂດຍ. ຄິດວ່າອັນຊິມາແຕ່ເຊົ້າໆ ມືດພົນອ້າຍ ມືດພົນ ແລ້ວຝົນກະແບບວ່າມັນຕົກລິນຫັ້ນນະອ້າຍ. ຢູ່ພີ້ຕົກບໍ່ອ້າຍ? ບໍ່ຕົກຫຼາຍມື້ເດ້ວ່າ. ໂດຍ ໂດຍ. ແຫ້ງຢູ່ ທາງນີ້ໄຄຢູ່ ໜາຢູ່ ແຕ່ວ່າທາງບ້ານຫັ້ນເປື້ອນ ເປັນທາງແດງ ຖະໜົນທາງແດງ. ໂດຍ. ເອົາ ອັນໃດເນາະ ລຳບາກແດ່ລະມາເນາະ. ລຳບາກ ລຳບາກ. ເອົາ ພີ່ນ້ອງເອີຍ ກະເຮົາໄດ້ມາມື້ນີ້ກະໄດ້ໂທຫາອ້າຍຊຽງເນາະ ກະຄືພໍ້ອັນຕົວຈິງສຽງຈິງເພິ່ນແລ້ວ ບໍ່ເຄີຍເຫັນໜ້າເຫັນຕາເອີຍ. ຄືກັນ ຄືກັນ. ແມ່ນ ເພາະວ່າເຄີຍເຫັນແຕ່ໃນຄລິບ ເພາະວ່າແຕ່ກີ້ບ່າວສັນຍາກະຕິດຕໍ່ທາງອັນ ອ້າຍຕຽງທອງ ແລ້ວກໍຕິດຕໍ່ທາງອ້າຍລີ ເພິ່ນວ່າ ອັນ ໃຫ້ຕິດຕໍ່ທາງບ່າວຊຽງເພິ່ນເດີ ເພິ່ນວ່າ. ບ່າວສັນຍາຄິດວ່າແຕ່ກີ້ເນາະ ອັນ ທາງຜູ້ໃຫຍ່ທາງບ່າວສັນຍາ ພີ່ນ້ອງເອີຍ ອັນ ເພິ່ນ ເວົ້າງ່າຍໆ ອ້າຍເພິ່ນ ອັນ ໃຫ້ຊ່ວຍເຫຼືອທາງສັງກະສີເຮັດເຮືອນອ້າຍອາດ ສົມທົບເນາະ ໂດຍ ສົມທົບເຂົ້າມາ. ບາດນີ້ພັດມັນບໍ່ໄປຕາມຄາດກໍວ່າແມ່ນ. ແມ່ນ ໆ ທາງອ້າຍອັນຕຽງທອງເພິ່ນວ່າມີກະເບື້ອງ ແມ່ນ ແລ້ວ ນີ້ເດ້ ອ້າຍກະເບື້ອງເດ້ ໂດຍ ມີກະເບື້ອງແລ້ວ ພີ່ນ້ອງເອີຍ ເພິ່ນເນາະ. ແຕ່ເພິ່ນວ່າເອົາເປັນໄມ້ໄດ້ບໍ່ນ້ອງວ່າ ທາງບ່າວສັນຍາກໍເລີຍວ່າຊິເອົາເປັນໄມ້ ເອົາເປັນໄມ້. ບາດນີ້ຄິດໄປຄິດມາແຫຼະ ບ່າວສັນຍາວ່າຊິຍົກເລີກອ້າຍອາດ ເພາະວ່າຍົກເລີກ ບໍ່ແມ່ນວ່າຍົກເລີກອັນນັ້ນ ຍົກເລີກການຊື້ໄມ້ ກໍເລີຍວ່າຊິໃຫ້ອ້າຍຊຽງເພິ່ນໄປຊື້ ເພາະວ່າເຮົາບໍ່ຮູ້ບ່ອນຊື້ອ້າຍ ທາງເຊໂນ ເຮົາບໍ່ຮູ້ບ່ອນຊື້ ກໍເລີຍວ່າເວົ້າກັບຜູ້ໃຫຍ່ໃຈດີວ່າ ເຮົາກໍຊິມອບເງິນຈຳນວນ 8 ລ້ານກີບໃຫ້ທາງອ້າຍຊຽງເພິ່ນ. ໂອ້ຍ ຈິມมี่ກໍໄດ້ເນາະ. ໃຫ້ເພິ່ນໄປຊື້ ໃຫ້ອ້າຍຫັ້ນແຫຼະໄປຊື້ ເພາະວ່າເຮົາບໍ່ຮູ້ທີ່ມາທີ່ໄປ ເພາະວ່າທາງ FC ກໍຫຼາຍທ່ານກໍຖາມເຂົ້າມາວ່າ ບ່າວສັນຍາ ເຫິງປານໃດຊິໄປຊື້ສັງກະສີ ເຫິງປານໃດຊິໄປຊື້ໄມ້ ກໍຄືທາງບ່າວສັນຍາກໍຢາກບອກໃນມື້ນີ້ພີ່ນ້ອງເນາະ ກໍຄືບ່າວສັນຍາຍົກເລີກແລ້ວເດີ ທັງໄມ້ ແລ້ວກໍສັງກະສີ ກໍມີແຕ່ວ່າໄມ້ນີ້ຍົກເລີກກໍຍົກເລີກແຕ່ບ່າວສັນຍາ ແຕ່ວ່າໃຫ້ອ້າຍເພິ່ນປະສານຕໍ່ຫັ້ນນະ ດຳເນີນການຕໍ່ ດຳເນີນການຕໍ່ ເນາະ ກໍມີແຕ່ວ່າ ເຮົາກໍຊິມອບເປັນຈຳນວນເງິນໃຫ້ ມາເບິ່ງໜ້າງານໂຕນີ້ອີກເທື່ອໜຶ່ງເນາະ. ໂດຍ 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 ນັ້ນແຫຼະ ກໍເລີຍວ່າບ່າວສັນຍາກໍຮີບຮ້ອນຢູ່ ພີ່ນ້ອງເອີຍ ທຸກມື້ກໍເນາະ ທາງ FC ກໍຖາມມາເລື້ອຍໆເດ້ອ້າຍ. ກໍວ່າເຮົາກໍເລີຍຕິດຕໍ່ຫາທາງອ້າຍຊຽງເພິ່ນ ເພິ່ນກໍ ຫາກໍມາແຕ່ເຊໂປນມື້ວານນີ້ ມາຮອດມື້ຄືນ. ໂດຍ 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 ໜ້າຈະມາພ້ອມກັນກັບບ່າວນ້ອຍເນາະ. ແມ່ນໆ ບ່າວນ້ອຍ ບ່າວອັນ ບ່າວລາວເພິ່ນ ມານຳກັນມື້ຄືນນີ້ ມານຳກັນມື້ຄືນນີ້ເພິ່ນວ່າ ເພື່ອຊິເດີນທາງມາຮອດກະພໍແຮງເຕີບ. ໂອ້ ໄກເດ້ເມືອງຊົນເນາະ. ແມ່ນ ຫຼາຍກິໂລຢູ່. ໂດຍ ເອົາ ພີ່ນ້ອງເອີຍ ບັດນີ້ເຮົາກະຊິໄດ້ມອບເງິນໃຫ້ເພິ່ນ. ໂດຍ ເອົາຊະ ຈັບກ່ອນກໍໄດ້ຊະເນາະ. ໂດຍ ໂດຍ ນີ້ແຫຼະ ໃຫ້ສົ່ງຕໍ່ໃຫ້ອ້າຍກ່ອນກໍໄດ້. ໄປ ເອົາຊະ ນັ່ງນຳແດ່ຊະ. ມາ ມາ ອັນ ໄປເອື້ອຍ ໄປນະ ໄປຝັ່ງນັ້ນກໍໄດ້ຈ້າຊະ. ມາທາງນີ້ ເອີ ໄປພຸ້ນກໍໄດ້. ເອົາ ໄປທາງໜ້າຫຼືທາງຫຼັງ? ນີ້ ບໍ່ ໄປໂລດ ໄປຫັ້ນກໍໄດ້. ມາໂລດ ມາໂລດ ບໍ່ເປັນຫຍັງ. ກໍຊິໃຫ້ອ້າຍເພິ່ນນັບເບິ່ງເນາະ ພີ່ນ້ອງເນາະ ບາງທີອັນ ເວົ້າບໍ່ໄດ້ເດ້ ຕົກຫຼົ່ນຕາມທາງກໍມີເນາະ ຢາກໃຫ້ FC ເບິ່ງນຳກັນ. ບໍ່ນັບກໍໄດ້ເນາະ ບໍ່ນັບກໍໄດ້. ເອົາ ອັນນີ້ກໍຄືເງິນຈຳນວນ 8 ລ້ານກີບ ພີ່ນ້ອງເອີຍ. ບ່າວສັນຍາຍົກເລີກແລ້ວເດີ ສັງກະສີ ຈັກໜ້ອຍ FC ພັດຊິຖາມມາອີກວ່າ ບ່າວສັນຍາຄືບໍ່ໄປຊື້ສັງກະສີໃຫ້ອາດແດ່ ຄືບໍ່ໄປຊື້ໄມ້ໃຫ້ອາດແດ່ ເພາະວ່າບ່າວສັນຍາກະຢູ່ພີ້ກະບໍ່ຮູ້ບ່ອນຊື້ເນາະອ້າຍເນາະ. ເວົ້າງ່າຍໆ ບໍ່ຮູ້ບ່ອນຊື້ ກໍເລີຍວ່າຊິໃຫ້ອ້າຍຊຽງເພິ່ນປະສານງານຕໍ່ ເຮົາກະມີຈຳນວນເງິນ 8 ລ້ານກີບ ທາງຜູ້ໃຫຍ່ໃຈດີບ່າວສັນຍາມາສົມທົບນຳອ້າຍເພິ່ນ. ເອົາ ອ້າຍ ໂດຍໆ ເອົາ ທາງອາດນັ້ນແຫຼະ ນັບກ່ອນເນາະ ທາງ ໂດຍ ນັບເບິ່ງເດີ 8 ລ້ານເນາະ. 8 ລ້ານ 8 ລ້ານກີບ. ໂອ້ ອັນນີ້ ໄດ້ຮັບແລ້ວເດີ FC ທັງຫຼາຍ ເຈັກທຸກທ່ານ ໄດ້ຮັບແລ້ວເງິນ 8 ລ້ານກີບຈາກບ່າວສັນຍາ. ຄືວ່າເງິນຈຳນວນນີ້ກໍເພິ່ນວ່າຊິຊື້ໄມ້ຫັ້ນລະ ຫຼືຊື້ສັງກະສີຫັ້ນລະ. ໂດຍ ແຕ່ບັດນີ້ລະເພິ່ນປ່ຽນແຜນໃໝ່ວ່າ ມອບເປັນເງິນສົດໃຫ້ເລີຍ ແລະ ຜູ້ຂ້າກໍຈະໄດ້ມອບຕໍ່ໃຫ້ບ່າວຊຽງໄປບໍລິການ ໃນສ່ວນທີ່ເພິ່ນຊິຊ່ອຍຜູ້ຂ້າເນາະ. ໂດຍໆ ເອົາເນາະ ກໍຍັງບໍ່ສຸດບໍ່ຊຽງອີກຄືເກົ່າເລີຍພີ່ນ້ອງເອີຍ. ຕ້ອງຖາມທີມງານນຳກັນອີກ ບາດນີ້ເງິນຈຳນວນນີ້. ໂດຍ ເພາະວ່າໃນການສ້າງນີ້ ເຮົາມີສົມທົບນຳກັນເລີຍ ແລະວ່າຊິເອົາຫ້ອງນ້ຳຫ້ອງຄົວໃຫ້ລາວເລີຍ ແລະວ່າຊິເອົາໄມ້ ຫຼືວ່າຈັ່ງໃດກະດຽວຖາມທາງບໍ່ຕຽງເບິ່ງນຳກັນອີກເດ້ບາດນີ້ເນາະ. ມີຫຍັງເຮົາຕ້ອງປຶກສານຳກັນເດ້. ແມ່ນ ເນາະ ເພາະວ່າທີມງານດຽວກັນເນາະ. ແມ່ນ ໂດຍ ວ່າໃຜຊິເອົາຈຳນວນນີ້ ເອົາໄມ້ເທົ່າໃດ ຂາດເທົ່າໃດ ກະເຮົາຊິເອົາເງິນຈຳນວນນີ້ແຫຼະຊື້ເນາະ. ໂດຍ ກໍບໍ່ໄດ້ເຈາະຈົງລະວ່າອັນຈັ່ງໃດເນາະ ແຕ່ວ່າຂໍໃຫ້ເປັນທາງຄອບຄົວລາວເນາະ. ໂດຍ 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 ບໍ່ມີຫຍັງ ບໍ່ມີຫຍັງອ້າຍ. ໂດຍ ເພາະວ່າກໍຊິເບິ່ງຕົວຈິງນຳກັນຫັ້ນແຫຼະຊະ ພີ່ນ້ອງເອີຍເນາະ. ກໍຊິໄດ້ຫຼາຍຢູ່ດອກພີ່ນ້ອງເອີຍ 8 ລ້ານເນາະ. ແມ່ນ ໄດ້ຫຼາຍຢູ່. ເປັນໄມ້ເປັນນີ້ນັ້ນພໍຢູ່ດອກເນາະ. ໄມ້ສີ່ປົງສີ່ແປດໄປຈັ່ງຊັ້ນເນາະ ອ້າຍເນາະ. ໄມ້ໜ້າ 10 ແກງ 10 ນີ້ແຫຼະ ຕົວໃຫຍ່ນີ້ ໂດຍ ຈັກໜ້ອຍ ເພາະວ່າເສົາເຮົາມັນກໍອັນນີ້. ເອົາ ດຽວຈັ່ງວ່າກັນເນາະ. ຄັນນັ້ນກໍບ່າວສັນຍາກຳລັງຕິດຕາມເບິ່ງໃນຄລິບກໍໄດ້ ຖ້າວ່າເບິ່ງໃນຄລິບແລ້ວກໍ ໂດຍ ຖ້າວ່າຢາກແຜ່ແຈ້ງເພີ່ມເຕີມ ພີ່ນ້ອງກໍເອົາໃນຄລິບ ແລ້ວກໍເບິ່ງໃນຄລິບ ແຈ້ງຕໍ່ກໍໄດ້ນະ ວ່າ ໂດຍ ຂັ້ນຕອນຕໍ່ໄປນີ້ເຮົາຊິເອົາແບບໃດເນາະ. ແຕ່ວ່າຕ້ອງຖາມທາງບໍ່ຕຽງເບິ່ງນຳກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໂດຍ ເອົາ ອັນນີ້ກໍຜ່ານໄປຜ່ານມາກໍ ແວະເຂົ້າມາຢ້ຽມຢາມອັບເດດເບິ່ງນຳກັນກໍໄດ້ຄືເກົ່າເນາະ. ໂດຍ ໂດຍ ແຕ່ວ່າມີເວລາກໍ ໂດຍ ໂດຍ ຢາກລົງໄປຢູ່ເມືອງຊົນກະ ເພາະວ່າມີທາງຍາຢູ່ບ້ານນະ ເພິ່ນຈຳພັນສາຢູ່ພຸ້ນ. ອໍ ຢູ່ເມືອງຊົນນັ້ນແຫຼະ ເພິ່ນຢາກໃຫ້ໄປແຜ່ ໂດຍ ໂດຍ ກ່ຽວກັບອັນຫ້ອງນ້ຳອັນນັ້ນກະພີ່ນ້ອງເອີຍ. ຂາດຫ້ອງນ້ຳຫ້ອງໃນ ແຕ່ບໍ່ມີເວລາໄປທາງເມືອງຊົນກະ. ໂດຍ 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 ໄປໄດ້ ໄປໄດ້ທາງນັ້ນ ແຕ່ວ່າຫົນທາງກະຄືວ່າຫັ້ນແຫຼະ ຍາມນີ້ກະຍາມຝົນໜ້ອຍເນາະ. ຍາມຝົນບໍ່ຕິ ລົດໃຫຍ່ເນາະ ລົດໃຫຍ່ນີ້ ຄັນວ່າແບບຊົນນະບົດກະຢາກໄປຍາກແດ່ຈັກໜ້ອຍ ຄັນວ່າອັນແຖວອັນຕົວເມືອງກະຢາກສະດວກສະບາຍພີ່ນ້ອງເອີຍ. ໂດຍ ແມ່ນ ເອົາຊະເນາະ ກະພົບເຈີກັນຄັ້ງແລກກະມີແຕ່ວ່ານີ້ແຫຼະພີ່ນ້ອງເອີຍເນາະ ເພິ່ນທາງບ່າວສັນຍານຳເງິນຈຳນວນ 8 ລ້ານກີບ ໂດຍ ແລະມອບໃຫ້ທາງໝູ່ຊຽງ ແລະວ່າໃຫ້ທາງທີມງານເຮົາ ເຂດຂອງທາງອ້າຍອາດ ໃນການສ້າງ ໃນການຕໍ່ເຕີມ ຫຼັກໆເລີຍກໍແມ່ນຫ້ອງນ້ຳ ຕອນນີ້ນະ ຊິເຮັດຫ້ອງນ້ຳໃຫ້ລາວ ເພາະວ່າມາມື້ນັ້ນເຫັນລາວແລ່ນເຂົ້າໄປພຸ້ນ ອໍ ປ່າພຸ້ນ ເອົາປ່າໄກໆພຸ້ນແລ້ວ ພັດອ້າຍພັດເປັນແບບນີ້ ເວົ້າງ່າຍໆເນາະ ແມ່ນ ລາວບັດ ເພື່ອຊິຍ່າງຮອດເນາະ ເພິ່ນແບບຢາກພິການແດ່ຫັ້ນນະ. ບັດຜູ້ນີ້ບັດອາຍຸກໍຫຼາຍແດ່ ບັດນີ້ໄປຫາໝໍຫາກໍມາເດ້ນີ້ ຫາກໍຮຽນຍັງບໍ່ທັນຈົບຊ້ຳນະ. ເປັນໄດອັນນັ້ນ ໄປຮຽນຫຍັງເອື້ອຍ? ໂອ້ ພາຍພວກພາຍຕັບອ່ອນເພຍແລ້ວ ໂອ້ ຫຼາຍຢ່າງເນາະ ອ່ອນເພຍແລ້ວກະເປັນພວກອັນໄມເກຣນແດ່ ແລ້ວກະຕາມັນກໍບໍ່ເຫັນຮຸ່ງເຫັນເຮືອງ. ແມ່ນ ກໍເປັນພໍເຈັບພໍໄຂ້ແດ່ນີ້ແຫຼະ ກໍເພາະວ່າເຮົາກໍອາຍຸຫຼາຍແດ່ແຫຼະ ຄືວ່າແຫຼະ. ໂດຍ ຊິເພີ່ມເຕີມຫຼາຍຢ່າງແດ່ເນາະ. ແມ່ນ ອັນນັ້ນກໍສຳຈິງສຳຄັນກໍຄືໂຕນີ້ແຫຼະ. ຂໍ້ໜຶ່ງ ຂໍ້ສອງ ຂໍ້ສາມກໍຊິດີໃຈນຳ ໄດ້ດິນໄດ້ເຮືອນໄດ້ຫ້ອງນົງຫ້ອງນ້ຳແຫຼະ ຕໍ່ໄປກໍໄດ້. ໂດຍ ໂດຍ ເອົາເນາະ ຜູ້ໃຫຍ່ໃຈດີ ເອົາ ນີ້ແຫຼະພີ່ນ້ອງເນາະ ອີກກຳລັງໃຈໜຶ່ງ ທາງບ່າວສັນຍາ ຕອນແລກກໍບໍ່ມີດິນຢູ່ ກໍມາມີດິນຢູ່ເນາະ ທັງ FC ທັງຫຼາຍ ຜູ້ທີ່ເພິ່ນເຮັດໄປເນາະ ຫາຜູ້ໃຫຍ່ໃຈດີທີ່ຢູ່ທາງເມືອງນອກພຸ້ນ ຫຼືວ່ານອກປະເທດ ຫຼືວ່າໃນປະເທດ ຫຼືວ່າຢູ່ໃສໆ ຄືບ່າວສັນຍາເພິ່ນກໍມາ. ໂດຍ ຈົນຢູ່ບັກໄກໆ ຂີ່ລົດ ແມ່ນນະໄດ້ ຈັກ ຫຼືວ່າມໍເຕີໄຊມາເນາະ ກໍຈົນໄດ້ມາຮອດເອື້ອຍພີ້ ອັນນີ້ຜູ້ເປັນເອື້ອຍ ນີ້ກໍເປັນນ້ອງທີ່ຄົງຄືບ່າວອາດ ແລ້ວກໍໄດ້ມາຊົດມາຊ່ອຍ ຈົນໄດ້ເປັນເຮືອນ ແລ້ວກໍໄດ້ເປັນດິນຢູ່ພ້ອມທຸກສິ່ງທຸກຢ່າງ ແລ້ວກໍບັດນີ້ເພິ່ນກໍຊິເຮັດຫ້ອງນ້ຳ ບ່າວສັນຍາກໍມາຊ່ອຍອີກ ສົມທົບອີກ ຍ້ອນຄວາມມີຕົນສົງສານ ແລ້ວກໍຂອບອົກຂອບໃຈທັງທີ່ເພິ່ນມາຊ່ອຍເນາະ ເງິນຄຳເພິ່ນມາຊ່ອຍ ແລະພ້ອມດ້ວຍບ່າວສັນຍາຜູ້ທີ່ຊອກທີ່ຫາມາ. ໂດຍ ຂອບອົກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ຄິດ ໂດຍ ເອົາເນາະ ໃຫ້ໄດ້ ຄິດຫຍັງກໍໃຫ້ໄດ້ໃຫ້ມີເດີ ຢູ່ດີມີແຮງ ຂໍໃຫ້ພົບແຕ່ສິ່ງດີໆ ຜູ້ທີ່ມາຊຸດມາຊ່ວຍຂ້ານ້ອຍກໍໄດ້ ດີໃຈແຮງຫຼາຍເດີ ນີ້ກໍໄດ້. ໂດຍ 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 ຂອບອົກຂອບໃຈຫຼາຍໆ ຢູ່ໄກພຽງໃດກໍມາເດີ ສາທຸ ຢູ່ດີມີແຮງເບິດທຸກຄົນ. ໄປຊະເນາະ ດຽວທາງໝູ່ຊຽງກໍຊິໄດ້ຂອບມຸກຂອບໃຈທາງບ່າວສັນຍາ ແລະກະທາງຜູ້ໃຫຍ່ນຳເນາະ. ໂດຍ ດຽວຈັ່ງໃຫ້ບ່າວສັນຍາຖາມສຳພາດທາງສອງພີ່ນ້ອງເພິ່ນຕໍ່ອີກເນາະ. ອັນນີ້ທາງແມ່ເພິ່ນໃຫ້ອອກຊື່ປະສົງອອກນາມບໍ່ ທາງຜູ້ໃຫຍ່? ບໍ່ ບໍ່ ອໍ ບໍ່ໄດ້ໃຫ້ອອກຊື່ສຽງລຽງນາມ. ໂດຍ ໂດຍ ແຕ່ວ່າທາງບ່າວສັນຍາກໍຢາກຂອບມຸກຂອບໃຈທາງອັນຜູ້ໃຫຍ່ໃຈດີທາງບ່າວສັນຍາເນາະ. ໂດຍ ເຮົາກໍຊິອວຍໄຊໃຫ້ພອນໃຫ້ເພິ່ນ ສາທຸເດີ ເຈົ້າປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງຢ່າສູ່ມີດອກມາໃກ້ ຂໍໃຫ້ເງິນຄຳລົ້ນເຕັມຖົງລົກດົນໄຖ ຄວາມເຈັບໄຂ້ຂໍໃຫ້ເວັ້ນ ເວນຮ້າຍຢ່າສູ່ມີ ບຸນກຸສົນສ່ວນນີ້ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນນຶກໄວ້ ສົມເຈົ້າປາດຖະໜາ ສາທຸ ສາທຸເນາະ. ໂດຍ ໂດຍ ເນາະ ເຈົ້າວ່າເຄີຍບວດຈັກເນາະ? ບໍ່ ບໍ່ເຄີຍ ບໍ່ເຄີຍບໍ່? ບໍ່ເຄີຍ. ອາຈານແຕ່ງເພງນີ້. ອໍ ອາຈານແຕ່ງເພງບໍ່? ໂດຍ ເຄີຍແຕ່ງເພງ. ໂອ້ ພໍແລ້ວຊັ້ນນີ້ ເພາະວ່າເນື້ອຫານີ້ ຄຳເວົ້າຄຳກອນນີ້ ຈັ່ງບໍ່ແມ່ນຢ່າງໃດກໍຢ່າງໜຶ່ງແຫຼະເນາະ. ໂດຍ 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 ເພາະວ່າສຳນຽງເດ້ພີ່ນ້ອງເອີຍເນາະ. ແມ່ນ ໂດຍ ໂດຍ ສຳນຽງວາດເວົ້າມັນຂາດຄ່ອງກັນນະເນາະ. ແມ່ນ ຄ່ອງຂະໜາດ ຄຳເວົ້າຄຳ ເອົາ ດຽວຈັ່ງໃຫ້ທາງບ່າວສັນຍາເພິ່ນຕໍ່ເນາະ. ອັນນີ້ທາງໝູ່ຊຽງກະນີ້ແຫຼະພີ່ນ້ອງເນາະ ໃນນາມຕາງໜ້າ ໃນນາມສະພານບຸນກະຂອບມຸກຂອບໃຈ ຂອບບຸນຂອບຄຸນທາງບ່າວສັນຍາ ແລ້ວກະທາງທີມງານເພິ່ນເດີນທາງມາແຕ່ເມືອງຊົນ ພີ່ນ້ອງເອີຍ ຖືວ່າໄກ 2-3 ຊົ່ວໂມງພຸ້ນບໍ່ຈັກເນາະ ມາລົດຈັກຊ້ຳ ມາລົດຈັກ. ໂອ້ຍ ພີ່ນ້ອງເອີຍເນາະ ຈາກນີ້ໄປກະ 77 ພຸ້ນ ເກືອບ 100 ກິໂລເນາະ. ໂດຍ ຊິເວົ້າກໍໄກເດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍຂອບມຸກຂອບໃຈຫຼາຍໆເນາະ ທາງບ່າວສັນຍາ ແລ້ວກໍທາງຜູ້ໃຫຍ່ໃຈບຸນທີ່ມອບໝາຍສົ່ງຕໍ່ ຫຼືວ່າເອົາບຸນນຳກັນຕໍ່ອີກເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເດີເນາະ ວຽກງານການສ້າງຂໍໃຫ້ລາບລື່ນໂຊກໝານ ຈັບຫຍັງບາຍຫຍັງກໍຂໍໃຫ້ເປັນເງິນເປັນຄຳເດີ ຕະຫຼອດປີ ແລະ ຕະຫຼອດໄປ ທັງຜູ້ໃຫ້ທັງຜູ້ຮັບ ສຸກກາຍສຸກໃຈເນາະ. ສາທຸ ເອົາ ແນວໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນບາດນີ້ເນາະ. ໂດຍ ດຽວພູດຄຸຍກັບທາງບໍ່ຕຽງອີກເທື່ອໜຶ່ງພີ່ນ້ອງເນາະ ຈະເກັບເງິນຈຳນວນນີ້ໄວ້ ແລະ ນຳບໍ່ແຊງກໍມີເງິນທາງເອື້ອຍເຢັນມີຢູ່ 5,000 ບາດເນາະ ແລະ ຕອນນີ້ກໍມີສົມທົບມາເພີ່ມອີກ. ເອົາ ຈັ່ງໃດກໍແລ້ວຢູ່ດອກພີ່ນ້ອງເນາະ ມີແຕ່ວ່າເຮົາຊິພູດຄຸຍນຳກັນກ່ອນບາດນີ້ເນາະ ໃນການສ້າງ ໃນການເລີ່ມ ວ່າມື້ໃດວັນໃດ ແລະ ຫາຊ່າງມາ. ເອົາ ຂອບມຸກຂອບໃຈທາງບ່າວສັນຍາອີກຮອບໜຶ່ງເດີ. ໂດຍ ຂອບໃຈຫຼາຍໆ ໂດຍ ເດີ ຂອບໃຈຫຼາຍໆ ເດີ ທີ່ນຳ ໂດຍ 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 ມາຫາ. ເອົາ ດຽວໃຫ້ທາງເພິ່ນສຳພາດຕໍ່ອີກພີ່ນ້ອງເນາະ. ໂດຍ ໂອເຄ ຂອບໃຈຫຼາຍໆ ໂດຍ ເອົາ ມາພີ້ກໍໄດ້ ຕໍ່ເລີຍກໍໄດ້ເນາະ. ດຽວບໍ່ທັນໄດ້ກັບງ່າຍລະວ່າເນາະ ອີກຈັກໜ້ອຍເນາະ. ນ້ອງວ່າຊິໄປຫາຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງກ່ອນວ່າ ອໍ ໂອເຄ ໂອເຄ ແມ່ນແລ້ວ ນີ້ແຫຼະ ເບິ່ງຮອບໆ ເບິ່ງເລີຍ. ວ່າເຮົາກະອັນ ໃນການຊ່ວຍເຫຼືອກະຄືເຮົາມອບເປັນຈຳນວນເງິນແລ້ວຫັ້ນນະ ເພາະວ່າທາງ FC ເພິ່ນຖາມມາຫຼາຍເດ້. ແບບນັ້ນກໍໄດ້ເນາະ ອ້າຍເນາະ. ໄດ້ ໄດ້ ແຈ້ງເພິ່ນເລີຍໂລດວ່າມອບໃຫ້ທາງທີມງານເຮົາຕໍ່ ມີແຕ່ວ່າ ໂດຍ ນັ້ນເນາະ. ໂອເຄເນາະ ໄປ ຫັ້ນແຫຼະພີ່ນ້ອງເອີຍ ກະມີສົມທົບມາເພີ່ມເນາະ ສຳລັບທາງເຂດສອງພີ່ນ້ອງ ຈາກທາງບ່າວສັນຍາ ທາງຜູ້ໃຫຍ່ໃຈບຸນເພິ່ນມອບສົ່ງຕໍ່ພີ່ນ້ອງເອີຍເນາະ ກໍເປັນຈຳນວນ 8 ລ້ານກີບ ແລະ ນຳບໍ່ແຊງນີ້ມີຢູ່ 5,000 ບາດເນາະ. ຊິພູດຄຸຍກັບທາງບໍ່ຕຽງບາດນີ້ພີ່ນ້ອງເນາະ ວ່າຊິເອົາຈັ່ງໃດ ແລະ ທາງທີມງານເຮົານີ້ນະເນາະ ເບິ່ງແຍງນຳກັນ. ເອົາ ຈະເລີ່ມຂຶ້ນໃນເລັວນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມເບິ່ງນຳກັນເດີເນາະ. ດຽວຄລິບນີ້ກໍຊິໄດ້ລ່ຳລາໄປກ່ອນເນາະ ໄປກິນເຂົ້າກິນນ້ຳກ່ອນ. ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ຂໍມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ແລະກະທັງຜູ້ໃຫຍ່ໃຈບຸນທຸກທ່ານທຸກຄົນເດີເນາະ ທີ່ເຂົ້າມາຮັບມາຊົມ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ຢູ່ດີເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີພີ່ນ້ອງເດີເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.